ກັບສະບາຍດີທຸກຄົນເນາະ, ມື້ນີ້ເຮົາກໍຈະມາສອນເຮັດພາລະກິດເມືອງຟາບູລາລານະ. ຫຼັງຈາກເຮົາເຮັດບານູນາແລ້ວ ເຮົາກໍຈະມາຕໍ່ເມືອງນີ້ເລີຍ. ອັນນີ້ກໍຈະມາຖາມຕົວນີ້ເນາະ, ຕົວເກົ່າທີ່ຖາມຢູ່ໃນບານູນາ. ເມື່ອຖາມແລ້ວເຮົາກໍໄປຟາບູລາລາເລີຍເນາະ. ໂອເຄ ໄປທີ່ຟາບູລາລາ ແລ້ວກໍຈະມາຖາມດູເຕຣິໂອນະ, ແລ້ວມັນກໍຈະໄປໃຫ້ໄປຖາມພໍ່ມົດສີ່ໂຕລະ, ຖາມໂຕໃດກ່ອນກໍໄດ້ເນາະ, ເຊບມິຕິໄວ້ກ່ອນ. ໂອເຄ ສະປີດໄປເລີຍເນາະ, ໄປພຸ້ນເລີຍ. ເຊບມິຕິຕົວນີ້ພ້ອມ. ຕົວນີ້ເຮົາຈະເຮັດພາກແລກກ່ອນເນາະ, ແລ້ວພາກທີສອງເຮົາຈັ່ງຊິເຮັດໃໝ່ ເພາະວ່າຄລິບມັນຈະຍາວເກີນໄປ. ມາປຶບ ເຮົາກໍຈະມາຖາມວອບກັງເນາະ, ວອບກັງມັນກໍຈະໃຫ້ໄປເອົາເກີບນຳຊິນເດີເຣລາຢູ່ເທິງໆເນາະ. ນີ້ເນາະ ຊູລິເກຍ ອີ່ຫຍັງນີ້ລະ ຊື່ຂອງມັນ ອ່ານບໍ່ນັ້ນນະ. ກໍຈະໄດ້ກລາສຊູເກີບແກ້ວມາເນາະ, ເຮົາກໍໄດ້ເກີບແກ້ວ ແລ້ວກໍລົງໄປຫາເຈົ້າຊາຍ. ເຈົ້າຊາຍ ຫຼື ພໍ່ມົດນີ້ລະ ລືມລະ. ມາພີ້ແລ້ວກໍລົງໄປທາງລຸ່ມເນາະ. ກໍຈະມີພວກແກະກັບໝາເນາະ ຢູ່ນີ້ເນາະ, ເຂົ້າຖ້ຳນີ້ໄປ ແລ້ວກໍຊິງມາກໍຈະເຈີພວກກອບລິນ ໂອບລິນ, ກໍຕີພວກໂອບລິນ ເຄຍພວກໂອບລິນເນາະ, ໄດ້ດາວກໍເກັບດາວໄປຢ່າງດຽວໃນຕອນນີ້, ສະປີດໄປຢ່າງດຽວ. ມີເຢຕິ ເອົາເຢຕິຊ່ວຍເນາະ. ໂອບລິນນີ້ໂຫດຢູ່ແທ້ ໂອບລິນ ກອບລິນນະ ບໍ່ແມ່ນໂອບລິນ. ກໍຍ່າງມາກໍເຈີພວກດີວາບ ພວກຄົນງານເມືອງເນາະ ພວກນີ້. ຟຣັງໂກນະ ຟຣັງເກີ ສະບັບທີບີເອັມອີ. ກໍຈະໄດ້ມານາຢູ່ນີ້ເນາະ ຢູ່ກ່ອງໜຶ່ງ ແລ້ວກໍຈະຂຶ້ນໄປເທິງເລີຍເນາະ. ຫຼົງທາງເນາະ ໄດ້ກັບຄືນມາກ່ອນ. ໂອເຄ ກັບລົງມາເນາະ. ນີ້ກໍຈະມີດາວດາວໜຶ່ງ ບໍ່ເອົາ ບໍ່ສົນໃຈ. ແລ້ວກໍມາເຈີນີ້ນະ ພໍ່ມົດນະ ບໍ່ແມ່ນເຈົ້າຊາຍນະ. ມັນກໍໃຫ້ກັບໄປຫາວອບກັງນະ ພໍ່ມົດວອບກັງ ກັບໄປເລີຍ. ມີດາວເຮົາກໍເກັບດາວເນາະ. ເບິດລະ ບໍ່ມີທາງອອກ ໄດ້ກັບທາງເກົ່າ. ອອກທາງເກົ່າໄປເລີຍເນາະ. ກັບມາຖາມວອບກັງ ແລ້ວກໍມາຖາມໂບກາຊິໂອນະ ພໍ່ມົດໂບກາຊິໂອ ກໍຈະໃຫ້ເຮົາໄປຢຽບເພັດເນາະ ໃຫ້ມັນອັນນັ້ນກ່ອນ. ມັນຕ້ອງໄປຖາມອັນຄົນງານເມືອງກ່ອນເນາະ. ບ່ອນນີ້ມີມິຕິ ເຮົາກໍເຊບໄປ. ຂ້າໂຕແກະໂຕແບ້ນີ້ອອກໃຫ້ເບິດ. ແກະນະ ບໍ່ແມ່ນແບ້ນະ. ແລ້ວກໍມາເຈີຄົນງານເມືອງຊື່ສະເວັນ ແລ້ວກໍເຂົ້າໄປ ແລ່ນລົງໄປເນາະ ມັນກໍຈະມີພວກຄົນງານເມືອງຢູ່ໃນຖ້ຳນີ້ ດີວາບເນາະ. ຖ້າຕີມັນ ມັນກໍຈະໄດ້ອັນໄອເທັມໂລ່ໄຟຟ້າເນາະ, ໂລ່ໄຟຟ້າກັນໜາຢູ່ເດ້ ກັນ 15 ຂອງ 51 ເນາະ. ແລ້ວກໍມາເອົາຕົວນີ້ເນາະ ມາເອົາອັນເຂົາງົວເນາະ ໄວ້ໄປອຸດໄຟ ສຳລັບພາລະກິດຕົວນີ້. ແລ້ວກໍຂຶ້ນມາ ຂຶ້ນມາ ແລ້ວກໍເຂົ້າຖ້ຳ. ໂອເຄ ເຮົາກໍມາຮອດຈຸດຍາກທີ່ສຸດຂອງພາລະກິດນີ້ລະບາດນີ້. ຕ້ອງຢຽບໃຫ້ເພັດມັນລຽງເປັນສີ່ຈຸດເນາະ. ຢຽບໄປ ຢຽບໄປເລື້ອຍໆ ຈົນກວ່າຈະໄດ້ພຸ້ນລະ. ແບບມັນໃຫ້ສີ່ຈຸດຢູ່ຄືກັນນະ ແບບຢູ່ຄົນລະແຈເນາະ. ດຽວເຮົາເຮັດແລ້ວ ເຮົາຈະເຮັດໃຫ້ເບິ່ງ ແລ້ວເບິ່ງຕາມຄລິບເຮົາເລີຍ. ນີ້ເນາະ ພໍເມື່ອຢຽບມາແຕ່ດົນນີ້ ມັນຈະເປັນຈຸດຈັ່ງຊີ້ເນາະ ແຕ່ວ່າມັນຍັງບໍ່ຄົບຈຸດໜຶ່ງ ສີສົ້ມມັນຍັງຢູ່ລຸ່ມເນາະ ຕ້ອງຢຽບອີກ ຢຽບຈົນກວ່າຊິໃຫ້ມັນລຽງເປັນສີ່ຕາແບບນີ້ລະ. ແຕ່ ລອງເຂົ້າເບິ່ງເນາະ. ໂອ້ ປະຕູຍັງບໍ່ເປີດ. ດຽວ ໜ້າຈະຜິດພາດ ໜ້າຈະລຽງບໍ່ຖືກທາງເນາະ. ໜ້າຈະສີຟ້າມາທາງນີ້ເນາະ ສີສົ້ມໄປທາງນັ້ນເນາະ. ໂອເຄ ເຮົາກໍຢຽບໃຫ້ສີຟ້າມາທາງນີ້ເນາະ ເອົາສີສົ້ມໄປທາງນັ້ນ ແລ້ວກໍລຽບຮ້ອຍເນາະ ພາລະກິດ. ມັນຈະມີຂຽວ ແດງ ແລ້ວກໍສົ້ມ ຟ້າເນາະ ພວກນັ້ນເນາະ. ໂອເຄ ກໍຕຳເອົາເພັດພວກນີ້ເນາະ ມັນໃຫ້ຟຣີເລີຍເພັດພວກນີ້. ເຮົາເຮັດພາລະກິດແລ້ວລະ ກໍຍ່າງໄປຫາຜູ້ຍິງຢູ່ໃນຖ້ຳນີ້ເນາະ. ມາບ່ອນນີ້ເຮົາກໍຈະຕ້ອງໄດ້ໃສ່ຫອຍໂຕທີ່ເຮົາ ບໍ່ແມ່ນຫອຍນະ ເຂົ້າງົວເນາະ ເຂົ້າງົວ ກົດໃສ່ເຂົ້າງົວ. ໂອເຄ ແລ້ວກໍເຂົ້າໄປໄດ້ເພື່ອດັບໄຟ. ແລ້ວກໍຈະມາຖາມສະໂນໄວເນາະ ນີ້ເນາະ ສະໂນໄວຢູ່ນີ້ ເຈົ້າຍິງສະໂນໄວ. ໂອເຄ ເສັດສິ້ນເນາະ ພາລະກິດສະໂນໄວ. ຕໍ່ໄປເຮົາກໍກັບໄປຖາມພໍ່ມົດເລີຍເນາະ. ທາງອອກ ອອກທາງນີ້ກໍໄດ້ເນາະ ຈະໄວຂຶ້ນ. ມານີ້ ມັນຈະອອກມາຊອດນີ້ ແລ້ວກໍກັບທາງມິຕິເນາະ. ຊະແວັບ ແລ້ວກໍມາຮອດພໍ່ມົດສະທີ. ມັນກໍຈະໃຫ້ເກາະໄຟຟ້າມາເນາະ ເປັນເກາະໂຫດຢູ່ ເກາະ 48 ເນາະ ກັນ 24% ລົບໄຟ. ບໍ່ຄັກແຕ່ລົບໄຟຫັ້ນແຫຼະເກາະໂຕນີ້ ແຕ່ວ່າທຸກຢ່າງໂອເຄໝົດລະ.